ກັບສະບາຍດີ ແລະ ສະຫວັດດີເດີພີ່ນ້ອງເນາະ ຝັ່ງລາວ ຝັ່ງໄທ ຕ່າງປະເທດ ພີ່ນ້ອງເອີຍ. ມື້ນີ້ກໍມາກ່ຽວເຂົ້າເນາະ ມື້ວັນເສົາແຫຼະ ທີ 15 ເນາະ ມາກ່ຽວເຂົ້າຢູ່ບ້ານສຸຂຸດ ບ້ານນາເນາະ. ຕອນນີ້ບໍ່ຮູ້ວ່ານາຜູ້ໃດເນາະ ເພິ່ນຈ້າງແລ້ວກໍເລີຍມາກ່ຽວ ເປັນມື້ວັນເສົາວັນອາທິດ ຫາເງິນພໍໄດ້ແກ້ໄຂ ໃຊ້ນ້ຳມັນລົດໄປໂຮງຮຽນ ບໍ່ໄດ້ຫາເງິນເພື່ອລວຍດອກ ຫາເງິນເພື່ອໄດ້ໄປໂຮງຮຽນຊື່ໆ ທຸກຄົນເອີຍ. ຄັນບໍ່ໄປຫາເງິນແບບນີ້ ເຮົາບັດບໍ່ມີເງິນໃຊ້ນ້ຳມັນລົດເນາະ ບໍ່ມີເງິນໃຊ້ນ້ຳມັນລົດໄປໂຮງຮຽນ ເງິນເດືອນເຮົາກໍບໍ່ເຫັນອອກ ມິດຈີລີຢູ່ເງິນເດືອນກໍ ຊິໄດ້ເງິນຢູ່ບໍ່ເນາະ ປີນີ້ ຫຼືຈັ່ງໃດ. ເປັນຄູກໍຈະທຸກໜ້ອຍໜຶ່ງເນາະພີ່ນ້ອງເອີຍ ລຳບາກ ຍັງບໍ່ໄດ້ເຂົ້າລັດຖະກອນນີ້ ມີເງິນເພື່ອຊິໝົດເດືອນທ່ຽວ ບາງທີກໍຂໍເງິນເມຍ ເມຍໄປຮັບຈ້າງກ່ຽວເຂົ້າແຕ່ລະມື້ ບາງມື້ກໍເມຍໃຈດີ ເມຍກໍບໍ່ໄດ້ຮ້າຍ ບາງເມຍອາລົມເສຍ ເມຍກໍຮ້າຍເນາະ ບໍ່ມີເງິນ ເຮັດຈັ່ງໃດ? ອາຊີບເຮົາ ເຮົາມັກອາຊີບນີ້ເນາະ ເຮົາຮຽນຈົບແລ້ວ ເຮົາຕ້ອງໄດ້ແນະນຳ ຕ້ອງນຳໃຊ້ ເພາະວ່າເຮົາກໍມັກອາຊີບນີ້ແຫຼະ ເສົາອາທິດຫາເງິນເພື່ອແກ້ໄຂນີ້ແຫຼະ ເພາະວ່າເຮົາບໍ່ມີເງິນ. ວັນຈັນຮອດວັນສຸກໄປໂຮງຮຽນເນາະ ວັນເສົາອາທິດກໍຫາຮັບຈ້າງກ່ຽວເຂົ້າ ຢູ່ນີ້ປົກກະຕິມັນກໍໄກເຕີບເນາະ ແຕ່ນາພັງໂຄກຈົນຮອດບ້ານສຸຂຸດນີ້ ແຕ່ວ່າຕ້ອງໄປສູ້ເພື່ອເຮົາ ຍ້ອນຫຍັງ? ຍ້ອນເງິນນີ້ແຫຼະທຸກຄົນເອີຍ. ຄັນເຮົາບໍ່ໄປ ເຮົາກໍບໍ່ມີເງິນໃຊ້ນ້ຳມັນລົດໄປໂຮງຮຽນເນາະ ຂໍແຕ່ເງິນເມຍ ເຮົາກໍອາຍເມຍແດ່ ເຫັນໃຈເມຍຜູ້ຫາແດ່ເນາະ. ໄປຕິດຕາມນຳກັນເລີຍວ່າມີນາໃຜອັນນີ້ເນາະ ເຮົາບໍ່ໄດ້ຮູ້ຈັກເຈົ້າຂອງນາ ໄປເບິ່ງນຳກັນເລີຍເນາະ ຄົນຢູ່ຖຽງນາມີໃຜແດ່ ແຕ່ວ່າເຮົາມາກັບເມຍເຮົາເນາະ ໄປເບິ່ງນຳກັນ. ຕັກນ້ຳຢູ່ໃສນະ? ນ້ຳໜອງບໍ່? ນ້ຳໃສເນາະ. ເຈົ້າຂອງນາເຂົາ ບໍ່ຮູ້ຈັກເຂົາເນາະ ໄປເບິ່ງກັນ ກິນເຂົ້າສາມັກຄີນຳກັນເລີຍ. ຕອນນີ້ຕອນຢູ່ຖຽງນາເພິ່ນເດີ ຖຽງນາບັກໃຫຍ່ໆ. ນ້ອງເຈົ້າວ່ານີ້ ແມ່ນກໍແມ່ນບໍ່? ສາມຄົນເລີຍລູກລາວເນາະ. ຮະ? ຍັງບໍ່ເດືອນ ຈັກຖືພາອີກເນາະ. ຊິໄດ້ເກີດລູກ. ພໍ່ຈະໄປໃສ? ຮະ? ພໍ່ຈະໄປໃສ? ພໍ່ໃຜເນາະ? ຮະ? ບໍ່ຈັກ. ອ້າວ ຄືບໍ່ຮູ້ຈັກ? ເຮັດພໍ່ເຮຍເສຍແລ້ວບັດນີ້. ວ່າຈະໄປໃສ? ເບິ່ງ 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 ເບິ່ງ. ເຈັກ ກິນເຈັກ ບໍ່ໄດ້ໃຫ້ສະອາງກັບແມ່ໂສດກິນບໍ່? ເອົາໄວ້ອະ ຖ່າຍຮູບເນາະ ໄດ້ລູກຈັກຄົນຢູ່ໃໝ່ ເອີ ສອງ ຍິງຜູ້ຊາຍ ຍິງໜຶ່ງ ຊາຍໜຶ່ງ. ເອີ ດີແຫຼະ ບັກເຊນີ້ ໄດ້ແຕ່ສາມຄົນ ມີແຕ່ຜູ້ຊາຍຜູ້ຍິງໝົດ. ໄດ້ແລ້ວ ໄດ້ຄຳຫຼາຍ. ບໍ່ມີໃຜຊ່ອຍພໍ່ແມ່ ບາດໜຶ່ງ 2 ບາດ 3 ບາດ. ໄດ້ກິນແກງເຂີຍແຮງດີແຫຼະ ສາມເຂີຍເພິ່ນ. ອາໂລ ບ້ານນີ້ຕ້ອງ ເຂົາບໍ່ໃຫ້ກິນເຂົ້າຢູ່ຖຽງເນາະ ເຂົາໃຫ້ຂຶ້ນກິນເຂົ້າຢູ່ລຸ່ມ ເຂົາຈະໄດ້ປູສາດໃຫ້ເຮົາກິນ. ຮີດຄອງບ້ານເຂົາແບບນີ້ເດ້. ທັງທີ່ຖຽງກໍບັກໃຫຍ່ໆດອກ ແຕ່ວ່າເພິ່ນບໍ່ໃຫ້ຂຶ້ນເນາະ. ອາໂລ ບ້ານເຂົາ ເຂົາໃຫ້ກິນຈົນຕາລາງ ເຂົາປູສາດແບບນີ້ແຫຼະ. ອາໂລ ບ້ານເຂົາ ກໍຄືບ້ານເຮົາເດ້ ບ້ານເຮົາແຫຼະ ຈະຂຶ້ນກິນຢູ່ຖຽງພຸ້ນ ແຕ່ວ່າແຖວນີ້ເຂົາບໍ່ໃຫ້ຂຶ້ນ ແຂກມາແຕ່ເພິ່ນ ເຂົາຕ້ອງໃຫ້ກິນຢູ່ ເຂົາໃຫ້ກິນຢູ່ຕາລາງແບບນີ້ ເຂົາຊິບໍ່ໄດ້ປູສາດ ແລ້ວກໍປູໃບຕອງແບບນີ້ແຫຼະ. ອາໂລ ບ້ານເຂົາ. ແມ່ນແນວ ເຈົ້າຂອງຖຽງເພິ່ນໄດ້ເສີບອາຫານໃຫ້ເຮົາກິນແຫຼະ. ອັນນີ້ຫົວໜ້າເພິ່ນເນາະ ຫົວໜ້າບໍລິສັດອ້ອຍ ແລ້ວກໍບໍລິສັດໂຄລາວ. ແຕ່ກີ້ເພິ່ນເປັນຫົວໜ້າໂຄລາວ ອັນນີ້ເພິ່ນຍັງພັກຜ່ອນກ່ຽວເຂົ້ານຳເມຍກ່ອນ. ມາ ມາ ມາກິນເຂົ້າ. ຊົງຜົມກໍງາມ ຊົງຜົມທະຫານ ທະຫານໄທ. ກິນເຂົ້າ ກິນເຂົ້າ ກິນເຂົ້າແລ້ວລົງຊາດເລີຍ ແລ້ວ ແລ້ວກໍແລ້ວ ຂຶ້ນເມືອ. ແກງປາ ແກງໄກ່ ໃສ່ໝຶກ ໃສ່ຫວາຍ ໂອ້ ມັນກໍສຸດຍອດອາຫານບ້ານເຮົາແຫຼະພີ່ນ້ອງເອີຍ. ສ່ຳນີ້ຖືວ່າໂອເຄແລ້ວ ແຊບເພື່ອຊິໄດ້ກິນ. ມາ ກິນເຂົ້າລູກ. ຈະເອົາເຍອະເລີຍນາຍ ກິນແລ້ວ ເຂົາກິນແລ້ວ ກິນຕົ້ມປາ. ອ້າຍເຮົາທຳໄມອ້າຍ ມັນຄືເຮົາຈັງ ຍັງ ຍັງຫັ້ນ ມັນກິນໄໝ? ຍັງເສັ້ນອ່ະ ອ້າຍກໍຕຶ ຜົວຫັ້ນບໍ່? ເຮັດນ້ຳມັນແລ້ວກໍຫົດນ້ຳບໍ່ ຜົວຫັ້ນ? ແນວຜົວດຸກໍບໍ່ແນວນັ້ນເລີຍ. ເອົາບັກເຖິກຊ້ຳ ເພິ່ນຫົວພົນໃຫຍ່ໆ ແຮງມັນມັກເລີຍຂຸດໝໍນັ້ນ.